ມັນໄປລະ ຄັນບັງບິນ. ມາ ຄັນໄດ້ທີ່ແລ້ວ ເຮົາຊິໃສ່ບັງເລີຍ. ຍ່າງໃກ້ໆໂລດ ມັນຈັ່ງສຸກ. ນີ້ ເຮົາກໍຄ່ອຍເອົາໄຟຫຸ້ມເຂົ້າ ຫຸ້ມເຂົ້າ ແລ້ວມັນຈະສຸກງາມທຸກຄົນ. ມາ ມາລອງເລີຍ ວ່າມັນຊິສຸກບໍ່. ຫອມຜັກກະແຍງຕົ້ນເດີທຸກຄົນນີ້. ແຕ່ລະພາກຂອງໄທເຮົາມີຢູ່ບໍ່ນີ້? ໜ້າຈະມີພາກອີສານເດີເມນູນີ້ ແຕ່ວ່າລາວເຮົາກໍຄືພື້ນບ້ານ. ອຸ້ຍ ຮ້ອນໆໆໆ ອຸ້ຍ ຮ້ອນໆໆ ທັງຮ້ອນທັງຄວັນ. ເອົາມາຊີມກ່ອນ. ເອົາ ເຂັ້ມຂຸ້ນຂີ້ໄກ່. ເອົາມາໃສ່ຂີ້ໄກ່ເບິດແລ້ວບັດນີ້. ສະບາຍດີທຸກຄົນ ຫຼັງຈາກຫ່າງຫາຍໄປເປັນເດືອນສອງເດືອນເນາະທຸກຄົນເນາະ ກຳລັງກັບມາອັດຄລິບ ມີບັນຫາເລື່ອງສຸຂະພາບເນາະ. ມື້ນີ້ກໍມາອັດຄລິບ ຊິພາທຸກຄົນມາຕັດໄມ້ກ່ອນ ຫາປູຫາປາ. ບໍ່ມີຄົນຢູ່ ມີແຜງໂຊລາເຊວຢູ່. ດຽວຊິມາຕັດໄມ້ມື້ນີ້ ມາເຮຍ ເຮັດຫຼາມປາ. ດຽວຈັກໜ່ອຍໄປໃສ່ມອງຢູ່ພີ່ນ້ອງ ບໍ່ມີວຽກເນາະ ເບິດວຽກລະດູນີ້ ຫາປາເອົາດີກວ່າ. ກໍງາມຄືກັນເດ້ ກາເຟເຂດນີ້. ເອົາໂຕງ່າຍໆແຫຼະສັນດອຍ ນີ້ ເອົາ ໂຈະຫັ້ນ ລົງລຳໜຶ່ງແລ້ວ ຢາກໜ້ອຍເນາະ ນີ້ເຮຍ. ໂອ້ຍ ນີ້ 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 ຕົວໃຫຍ່ນີ້. ເອົາແມ່ແກ່ບໍ່ໄດ້ ແມ່ແກ່ບໍ່ຫອມ ຕັດຍາກເພິ່ນວ່າ. ໄດ້ບໍ່ ໄມ້ອ່ອນເນາະ ຕັດຍາກ. ໂອ້ ພໍດີ ພໍດີສ່ຳນີ້. ນີ້ກໍຄືວັດຖຸດິບອັນຢ່າງໜຶ່ງເນາະ ທີ່ວ່າຮ່ວມໃນການທີ່ປະກອບອາຫານ ເພາະວ່າລາມໃສ່ໄມ້ນີ້ມັນຈະຫອມທຸກຄົນ. ໂອ້ ເອົາພີ້ເລີຍ ຊິແບກເອງ. ແຕ່ວ່າຕັດເປັນປ່ອງໆໄວ້ບໍ່ ຄືເກົ່ານະ ຄັນບໍ່ໄດ້ໃສ່ກໍບໍ່ນີ້ເນາະ. ເອົາໄມ້ແກ່ນຂີ້ຄ້ານຕັດຊື່ໆເນາະ ບໍ່ແມ່ນວ່ານີ້. ໄປ ໄດ້ລຽບຮ້ອຍ ແບກເມືອ ຖ້າແຕ່ປາ ວັດຖຸດິບເຮົາ. ປາກໍຊິເອົາມອງປາຊິວເອົາ ໃສ່ເອົາປາໜ້ອຍເອົາ. ໂອ້ ກ່ອນອື່ນກໍມາເລືອກມອງມັນກ່ອນ. ເອົາຕົວໃຫຍ່ບໍ່ໄດ້ ນີ້ເຂົາຂາຍເປັນຫົວຢູ່ ນີ້ນ້ອຍໂພດນີ້. ນີ້ກໍນ້ອຍໂພດນີ້. ໂຕດິນມອງອ່ອນນີ້ເດ້ ດິນມອງແຂງບໍ່ຕິດ. ເອົາ ກໍເລືອກເອົາເຕ ໃສ່ມອງອ່ອນ. ເອົາ ຄືມີແຕ່ມອງໜ້ອຍບໍ່ດອຍ ບໍ່. ກ້ອຍນີ້ເດີ. ໄປເດີນທາງຕໍ່ບັດນີ້ ຫຼັງຈາກເຮົາຊື້ມອງແລ້ວ ແມັດ 7000 ທຸກຄົນ ຢູ່ບ້ານເຮົາ. ຢູ່ບ່ອນອື່ນບໍ່ຮູ້ວ່າເທົ່າໃດເນາະ ແຕ່ຢູ່ບ້ານເຮົາແມັດ 7000. ນີ້ກຳລັງຊິເດີນທາງໄປໜອງກ່ອນ. ໄປ ເຈີກັນຢູ່ໜອງພຸ້ນທຸກຄົນ. ແກະມອງໄວ້ທຸກຄົນ ດຽວຈັກໜ້ອຍເຮົາຈະລົງເລີຍ ຕັດເຄິ່ງເລີຍ. ເສຍດອຍວາງແຜນວ່າເອົາເຊືອກຍ່າງ ຕັດກາງເລີຍບໍ່ ຫຼືວ່າຊິຕັດບ່ອນນີ້ເອົາ? ສ່ຳມອງໄດ້ລູກ. ຕັດບ່ອນເຈາະໆນີ້ເນາະ. ຊື້ມອງ 70000 ທຸກຄົນ ແຕ່ວ່າໄດ້ໃສ່ຫຼາຍເທື່ອດອກ ຄຸ້ມຢູ່ດອກ. ຕ່ມາເບິ່ງວ່າລອບແລກເຮົາມັນຊິໄດ້ສ່ຳໃດມອງ. ບໍ່ຮູ້ວ່າຢູ່ບ່ອນອື່ນຊິເທົ່າໃດເນາະ ບໍ່ໄດ້ຊື້ມອງຫຼາຍປີແລ້ວເດ້. ກໍຖືກແລ້ວ ເອົາໝົດໃນຊັ້ນໜຶ່ງ ບໍ່ເອົາ. ໝ່ອງເກົ່າທີ່ເດີມເຮົາ ດົນໆມາຖ່າຍເທື່ອໜຶ່ງໝ່ອງນີ້ ປີລະເທື່ອ. ປີກາຍເຮົາມາເອົາປາຈີນມາຈື່ບໍ່ ປາຈີນ ປານິນ ປານັ້ນ ເອົາເມືອຕົ້ມ. ຍ່າງໄປເລີຍຕິ. ໂອ້ ປາ ປາຂະໜາດ. ຈະໄດ້ຊິເອົາປານິນເລີຍທຸກຄົນ ໄປເອົາມອງປາໃຫຍ່ກ່ອນ. ຫຼາຍເດ້ປາໜອງເລົານີ້ ມັນຈຶ່ງຂຸ່ນ ແມ່ນບໍ່? ປົກກະຕິນ້ຳນີ້ບໍ່ໄດ້ຂຸ່ນເດ້ສ່ຳນີ້. ຫາກບໍ່ໄຫວ ຄັນວ່າຖືກແຕ່ປາຈີນ ຂີ້ຄ້ານປົດ. ກິນຍາກປາຈີນ. ໄປເລີຍ ໃສ່ແບບບໍ່ລົງນ້ຳເນາະ. ໂອ້ ຢ້ານໜັກໂພດດອຍເອີຍ ລູກໜັກໂພດ. ໜັກໂພດແລ້ວນີ້ ສຸດແລ້ວເດ້ນີ້. ປະເລີຍບໍ່? ເອົາ ເອົາ ບໍ່ຈົມຕິ? ເອົາ ປ່ອຍເລີຍເນາະ. ຈົມບໍ່? ອຸ້ຍ ໜັກໂພດ. ໂອ້ຍ ຖືກແຕ່ປານິນ ມີແຕ່ປາໃຫຍ່ຕຳເລີຍທຸກຄົນ. ພໍດີເນາະ. ພໍດີແລ້ວທຸກຄົນ. ຈັ່ງໃດຊິເອົາຫ້ຳມາຫວ່ານກັບມອງໃຫຍ່ລົງມາ. ມາ ຊິເອົາມາຫ້ຳມາຫວ່ານກ່ອນ. ອັນນີ້ມັນກໍເສຍຫຼັກແລ້ວວະ ການຫ້ຳເນາະ ເປັນເຫຍື່ອຫຼໍ່. ມີແຕ່ໃສ່ມອງປາໃຫຍ່ເອົາບາດນີ້. ໄປ ດຽວມາລຸ້ນກ່ອນ ນີ້ ມັນຊິໄດ້ບໍ່? ໄດ້ຫຼາຍບໍ່? ຊິໄດ້ສ່ຳເປົ້າໝາຍເຮົາບໍ່? ເຄຍຫຍັງ? ກະບັງຫະ ປາຫະ. ໂອ້ຍ ປາກ່ອນແລ້ວ ເວົ້າໄປ. ໃສ່ກະບັງ ຍໍຕິ. ມີແຕ່ຫອຍບໍ່? ໂອ້ ເຂົາຍໍ ໃຜຍໍ? ເດ້ ໃຜມາຕອນເຊົ້າ? ໂອ້ຍ ບໍ່ມີຫຍັງຊ້ຳ ເດ້ ຊິແມ່ນເດ້ ສ່ຳໄດ້ປາຄໍເຊົ້າສອງໂຕ. ບໍ່ໄດ້ການທຸກຄົນ ເກັດແຂ້ວເຫັນປາແດດເຕັ້ນດຸງດັງດຸງດັງຢູ່ ຈັບມອງໃຫຍ່ຊະ ຈັກໜ້ອຍເຮົາຊິເອົາລົງໄປ ບໍ່ໄດ້ໂຕນ້ອຍຊິເອົາໂຕໃຫຍ່ ປາລ້ຽງໄວ້ຢູ່ແລ້ວ. ໂອ້ ວ່າມັນຊິບໍ່ໄດ້ພໍໂຕດີບໍ່ລອຍ. ໄປ ໃສ່ເລີຍເດີ ເອົາເຊືອກ ເອົາ ຖືໄປຕິ. ໄປ ລົງມອງໃຫຍ່ເລີຍທຸກຄົນ. ໄປອະ ປາມັນນະ ຍ່າງໄປເລີຍ. ຍ່າງ ຢູ່ນີ້ກໍມີໝາກກໍເດ້ນີ້ ເຄີຍໄດ້ຢູ່ນີ້. ອ້າວ ຮຽບຮ້ອຍ ຕິວຕິດ ນັ້ນ ນັ້ນ ໂດດແລ້ວ ເຫັນບໍ່? ນັ້ນ ຕຳແລ້ວ ໃຫຍ່ໂພດບໍ່ຫາ? ຍໍເລີຍດອຍ ຈະໄດ້ມັນຫຼຸດ. ອ້າວ ໝໍນີ້ ບໍ່ແລ້ວ ກໍເອົາໃສ່ໃໝ່. ຖືກແລ້ວທຸກຄົນ ຖືກແລ້ວ. ຈະໄດ້ມາລຸ້ນເບິ່ງຕອນຍໍ. ໄດ້ເວລາກູ້ມອງ ມອງໃຫຍ່ກໍກູ້ແລ້ວທຸກຄົນ ບໍ່ໄດ້ຖ່າຍຊ້ຳ. ນີ້ເຮົາມາກູ້ມອງນ້ອຍກ່ອນ. ກູ້ບໍ່ໄດ້ຫຼືບໍ່ກູ້? ກູ້ເລີຍເນາະ. ໂອ້ຍ ມັນຊິຖືກຢູ່ບໍ່? ໂອ້ໂລ ໂອ້ຍ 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 ຫາເຈີຍ ໂບເບ. ກະຢ່າເນາະ ເຮົາຍັງໄດ້ໂຕໃຫຍ່ຢູ່. ເອົາສ່ຳພໍກິນນີ້ແຫຼະ ໄປເອົາເຫຼືອລົ້ນ ຄິດກິນບໍ່ເບິດກໍບໍ່ເປັນດອກເວີຍ. ກູຢ້ານຢູທູບມຶງບໍ່ມີອີ່ຫຍັງສ່ຳດອຍເວີຍ. ໝາກພິກມີຢູ່ບໍ່? ນີ້ເນາະ ກັບໂຕປົດຫວ່າງແລ້ວນີ້ ນີ້ປານິນ. ນີ້ຄືຈຳນວນປາທີ່ເຮົາໄດ້ທຸກຄົນ ປະມານສີ່ໂຕເນາະ ກັບປານ້ອຍ. ປາຈີນນີ້ເອົາໄວ້ເນາະ ເຮົາຊິເອົາໄວ້ ເພາະວ່າຢ້ານບໍ່ເບິດດອກ. ໄກ່ນະ ເຮົາຊິທຳເມນູເລີຍ. ເອົາມາເລີ່ມກັນເລີຍທຸກຄົນ ມາເບິ່ງຂັ້ນຕອນເຮົາເຮັດເລີຍເນາະ. ມັນໄດ້ເຮັດຕອນໃຫຍ່ວະ. ຫັ້ນກ່ອນຕິປາ. ຫັ້ນນະ ແຊບເລີຍ. ກິນບໍ່ໄດ້ດອກ ໄກ່. ມັນບໍ່ມົນ ເພາະວ່າແມງນີ້ເຮົາບໍ່ໄດ້ຄົນມັນ. ເຮັດກະໃຫ້ມັນເປັນຕາກິນເລີຍ. ວ່ານ້ອງ ໝົດແລ້ວ ນ້ອງນ້ຳ ນ້ອງດອກ ໄດ້ແລ້ວ. ເອີຍ ໄປຜັກປາ ອັນທີ່ຊິຫັກບໍ່ ປາ ກິນບໍ່ໄດ້ ຖ່າຍຄລິບນີ້ ເອົາເກັບ ເອີ ຖ່າຍ ເອົາເກັບ ໜຶ່ງ ສອງ ນັບເລີຍ ຖ່າຍ ໜຶ່ງ ສອງ ດຽວ ເລີ່ມເລີຍ ເປັນກອງດີກັບເພື່ອນນີ້ໂດຍສະເພາະ ຕະແກງຂະໜາດ ບໍ່ຢາກ ໂອເຄນະ 130 ເອີ 110 ຊື່ໆ ນະ ພໍ. ລົມອຸ່ນແດ່ຕິ ໝອກນີ້. ເຈົ້າຍັງມາຫຼິ້ນບໍ່ ຫຼືແນວໃດນີ້? ຈັບມັນ ຈັບມັນ ເອົາໃໝ່ ມາໜ້າກູໄປ. ແລງ 9 ໂມງກໍມາເຮືອນ 8 ໂມງມັນກໍຖືກ ວ່າມັນກິນບໍ່ຫຍັງ ໄດ້ແລ້ວໜ່ວຍໃຫຍ່ ເອົາກັບອັນນັ້ນນະ ກັບໄປຕະນາງຫົວເລັກ ກັບປາກເລັກ ບໍ່ແມ່ນປາກເລັກ ທາງເລີຍຢູ່ໄຫນ ຕົວທາງບໍ່ໃຫ້ຕາຍຫະ ໃສ່ເຫຍື່ອຢູ່ໄຫນເດ້ ປາກ ແມ່ນ້ຳ ຕົວປາກເລີຍ ເອີ ມັນໄປລະ ຄັນມຶງບິນ ມາ ຄັນໄດ້ທີ່ແລ້ວເຮົາຊິໃສ່ບັ້ງເລີຍ. ຍ່າງໄກໆໂລດ ມັນຈັ່ງສຸກ. ນີ້ ເຮົາກໍຄ່ອຍເອົາໄຟຫຸ້ມເຂົ້າ ຫຸ້ມເຂົ້າ ແລ້ວມັນຈະສຸກງາມທຸກຄົນ. ນີ້ ຟືນເຮົາກໍບໍ່ອຶດ. ເອົາ ຈັກໜ້ອຍເຮົາມາພິກເທື່ອໜຶ່ງ ແລ້ວກໍມາເບິ່ງຕອນສຸກ ສຸດຍອດເລີຍ. ອຸ້ຍ ມາແລ້ວ ມາແລ້ວ ເອົາລົງ ເອົາລົງ ນີ້ມັນໄໝ້ ນີ້ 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 ໂອ້ຍ ໄໝ້ແລ້ວ ໄໝ້ແລ້ວ ໂອ້ຍ ໄຟອ່ອນໆ ຂ້າງ ອູ້ ແຕກ ຈັກບັ້ງໃດບັ້ງໃຫຍ່. ໂອ້ຍ ຕາຍ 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 ຄັກໆໆໆ ພີ່ນ້ອງເອີຍ ຈັກຊິໄໝ້ບໍ່ຈັກ. ເອົາມາລອງໄຂເບິ່ງ. ວ້າຍ ຮ້ອນ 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 ສຸກບໍ່? ຈັກຊິສຸກຢູ່ບໍ່? ຈັກຊິເບິ່ງຈັ່ງໃດສຸກບໍ່ສຸກ. ຫອມຄັກຄັນລາມນີ້. ໂອ້ ໂຕນີ້ບັ້ງອັນນັ້ນ ສຸກແລ້ວນີ້ ໄດ້ ປົງນີ້ ປົງເບິດ ປາມັນສຸກໄວຢູ່ແລ້ວເນາະ. ສຸກແລ້ວ ສຸກແລ້ວພີ່ນ້ອງ ນີ້ ພໍດີໄໝ້ນະ ໂຕນີ້ກໍສຸກແລ້ວ ນັ້ນຊິເອົາອອກໃຫ້ມັນເຢັນເລີຍ ຄ້າງເບິ່ງນະ. ອ່ະ ກົດໂຫຼດວິດີໂອ ມາ ມາລອງເລີຍ ວ່າມັນຊິສຸກບໍ່. ຫອມຜັກກະແຍງຕົ້ນເດີທຸກຄົນນີ້. ແຕ່ລະພາກຂອງໄທເຮົາມີຢູ່ບໍ່ນີ້? ໜ້າຈະມີພາກອີສານເດີເມນູນີ້ ແຕ່ວ່າລາວເຮົາກໍຄືພື້ນບ້ານ. ອຸ້ຍ ຮ້ອນ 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 ອຸ້ຍ ຮ້ອນ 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 ທັງຮ້ອນທັງຄວັນ. ເອົາມາຊີມກ່ອນ. ໂອ້ຍ ຈາງເລີຍ. ເອົາເກືອ ເອົາເກືອໃສ່ ມີແຕ່ເຮັດໃຫ້ບົກນະ ທີແລກນ້ຳໃໝ່ດີ. ເບິ່ງທຸກຄົນ ເນື້ອປາ ເຮົາໃສ່ນ້ຳຫຼາຍ ແຕ່ວ່າພວກບໍ່ກິນເຄັມກໍໂອເຄຢູ່ນະ. ໄດ້ແລ້ວຕິນີ້ ຍັງ ຍັງ. ແຊບ ແຊບ ຄັກ ຄັກ. ດຽວເຮົາເມືອກິນກັບເຂົ້າໜຽວຮ້ອນໆ. ໄດ້ແລ້ວ.